ສະບາຍດີພີ່ນ້ອງ, ມື້ນີ້ຊິມາອັບເດດວິດີໂອພີ່ນ້ອງເນາະ, ມາພົບກັນກັບຊ່ອງຢູທູບ ພິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງເນາະ. ມື້ນີ້ຊິມາໃຫ້ເທັກນິກ ຫຼືວ່າວິທີການຕໍ່ຍອດກາເຟພີ່ນ້ອງເນາະ, ມາຝາກມາຕ້ອນພີ່ນ້ອງຊາວເມືອງປາກຊ່ອງເຮົາເນາະ, ເພາະວ່າທຸກທ່ານທຸກຄົນກະເປັນຊາວສວນເນາະພີ່ນ້ອງເນາະ, ຊາວໄຮ່ຊາວສວນ. ອັນນີ້ຊິມາເວົ້າເລື່ອງອຸປະກອນໃນການທີ່ເຮົາຈະມາທຳການສຽບຍອດພີ່ນ້ອງ, ທີ່ເຮົາຂາດບໍ່ໄດ້ໜຶ່ງກໍຄືມີດຕັດພີ່ນ້ອງ, ເປັນມີດຕັດທີ່ວ່າເຮົາເອົາມາໃຊ້ຕັດກິ່ງງ່າເນາະ. ສອງກໍແມ່ນຄັດເຕີພີ່ນ້ອງ, ຄັດເຕີນີ້ເຮົາຈະມີຈຸດໃຊ້ບາງຢ່າງເນາະ ມາຕັດງ່າ ຫຼືວ່າມາປາດຍອດ. ແລ້ວກໍສະກອດພີ່ນ້ອງ ກັບຖົງຢາງຄວບເນາະ ທີ່ຂາດບໍ່ໄດ້ພີ່ນ້ອງ. ຖ້າມີຢ່າງໜຶ່ງແລ້ວບໍ່ໃຊ້ຢ່າງໜຶ່ງພີ່ນ້ອງເນາະ, ຖ້າມີຄັດເຕີແລ້ວບໍ່ຕ້ອງໃຊ້ມີດກົນ, ຖ້າມີມີດກົນກໍບໍ່ຕ້ອງໃຊ້ຄັດເຕີກໍໄດ້ພີ່ນ້ອງເນາະ. ມາເບິ່ງກັນພີ່ນ້ອງ, ໄດ້ເຄື່ອງອຸປະກອນມາແລ້ວ, ກ່ອນອື່ນເຮົາກໍຕ້ອງມາຕັດອອກພີ່ນ້ອງເນາະ, ຕັດງ່າມັນອອກພີ່ນ້ອງ. ຕັດອອກເບິດເນາະພີ່ນ້ອງເນາະ, ແລ້ວຈົ່ງໄວ້ຂ້າງໜຶ່ງພີ່ນ້ອງ, ຈົ່ງໄວ້ງ່າໜຶ່ງເນາະ, ຈົ່ງໄວ້ງ່ານີ້ພໍໄດ້ເຂົາດູດທາດອາຫານເນາະ ຫຼືວ່າສັງເຄາະແສງ ສົ່ງຂຶ້ນມາໃຫ້ຍອດຂອງເຂົາເນາະ ທີ່ເຮົາສຽບໃສ່ເນາະ. ແລ້ວກໍເຮົາມາເລືອກເອົາບ່ອນຈຸດທີ່ວ່າເຄິ່ງແກ່ເຄິ່ງອ່ອນເນາະພີ່ນ້ອງເນາະ, ມັນຈະມີສອງສີ ສີນ້ຳຕານ ຫຼືວ່າສີຂຽວ, ເຮົາກໍມາເລືອກເອົາຢູ່ແຖວຈຸດນີ້ເນາະ, ແຕ່ວ່າເຂົາຈະເອົາຢູ່ຈຸດນີ້ເລີຍ ຈຸດກາງເລີຍ, ເຮົາກໍມາຕັດເນາະ, ຕັດໄປເລີຍນີ້ເນາະ, ກໍບໍ່ຍາກພີ່ນ້ອງ, ຕັດຖິ້ມໄປເລີຍ. ດຽວຍອດຕົວນີ້ເປັນຍອດກັນຕິມໍເນາະ, ເພາະວ່າແຖວຕົວນີ້ມັນເປັນແຖວກາເຟກັນຕິມໍພີ່ນ້ອງເນາະ, ເປັນແຖວກາເຟກັນຕິມໍ, ເປັນກາເຟຢູ່ຂ້າງເຮືອນພີ່ນ້ອງເນາະ, ແຕ່ເຮົາມາປູກໃສ່ແລ້ວມັນເປັນກາເຟກາງພີ່ນ້ອງເນາະ, ໄປຖືກເບ້ຍກາເຟກາງ, ແຕ່ວ່າເຮົາບໍ່ມັກກາເຟກາງເນາະ ເພາະວ່າມັນຈະໃຫຍ່ພີ່ນ້ອງເນາະ. ຕັດອອກແບບນີ້ເດີພີ່ນ້ອງເດີ, ສ້ອມອອກແບບນີ້. ເມື່ອໄດ້ແບບນີ້ແລ້ວພີ່ນ້ອງ, ເຮົາກໍມາຜ່າເນາະ, ວິທີຜ່າ ຊິບອກວິທີຜ່າພີ່ນ້ອງ. ວິທີການຜ່ານີ້ ເຮົາກໍຜ່າເປືອກມັນລົງເນາະ, ຜ່າເປືອກມັນລົງນີ້ປະມານສາມຫຸນພີ່ນ້ອງ, ເຮົາກໍມາແກະບາດນີ້. ແກະເປືອກເຂົ້າໄປກ່ອນເນາະ, ແກະເປືອກເຂົ້າໄປຂ້າງໜຶ່ງພີ່ນ້ອງ, ປະໄວ້ຂ້າງໜຶ່ງ, ແລ້ວເຮົາກໍມາເຊື່ອມຈັ່ງຊີ້ພີ່ນ້ອງ. ກົງ ເອົາໂລດບໍ່? ເອີ ເອົາໂລດ. ແສນຈີນເຈັດຫອມ. ເຈົ້າວ່າອ້າຍຖ່າຍຄລິບໜຶ່ງໜ້ອຍເອົາ. ປະມານນີ້ພີ່ນ້ອງເນາະ, ແລ້ວກະເອົາມາສຽບໃສ່ນີ້. ຈຳໜ່ວຍເອົາ ຖ່າຍຄລິບໜ່ອຍ. ແລ້ວກໍເອົາສະກອດຂຽນພີ່ນ້ອງເນາະ, ຂຽນໃຫ້ແໜ້ນເລີຍ. ຖ້າບໍ່ມີສະກອດ ກະຂຽນກິ່ງໄມ້ ກໍເອົາສະກອດແພັກຈານເນາະພີ່ນ້ອງເນາະ, ເອົາມາຕັດເປັນທ່ອນ ແລ້ວກໍມາຂຽນແບບນີ້ພີ່ນ້ອງ, ແບບງ່າຍໆເນາະ. ເອົາມາສາທິດໃຫ້ພີ່ໆນ້ອງໆເຮົາ ຊາວໄຮ່ຊາວສວນໄດ້ເບິ່ງໄດ້ເຫັນກັນ ແລ້ວກໍເອົາໄປນຳໃຊ້ພີ່ນ້ອງ. ເທັກນິກນີ້ດີພີ່ນ້ອງ, ຕອນກິ່ງງ່າກາເຟ. ຕໍ່ກິ່ງຕໍ່ງ່າແບບງ່າຍໆ ພີ່ນ້ອງ ມາໃຫ້ເບິ່ງໃຫ້ຊົມ ເພື່ອເປັນແນວທາງພີ່ນ້ອງ ໄດ້ເອົາໄປສານຕໍ່. ຄລິບນີ້ກະຖ້າເພື່ອນໆຄົນໃດໄດ້ເຫັນເນາະ ຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງນາວພີ່ນ້ອງ ກະຖືວ່າຮຽບຮ້ອຍເນາະ. ເຮົາຄຽນຂຶ້ນມາໜ້ອຍໜຶ່ງຢູ່ເທິງປາຍມັນ ຫຼັງຈາກນັ້ນແລ້ວເຮົາກະເອົາຖົງຢາງທີ່ເຮົາກຽມມາພີ່ນ້ອງ ແລ້ວກະມາຄອບລົງໄວ້ນີ້ເນາະ. ແລ້ວກະມັດໄວ້ເດີພີ່ນ້ອງເດີ ເພື່ອບໍ່ໃຫ້ອາກາດເຂົ້າ ມັດໄວ້ແໜ້ນໆ ພໍປະມານເນາະ. ກະຖືວ່າສົມບູນຢ່າງນີ້ພີ່ນ້ອງ ຮຽບຮ້ອຍເນາະ. ປະໄວ້ຊີ້ລະພີ່ນ້ອງ ດຽວເຂົາຈະຕິດເອງເຂົາເນາະ. ດຽວຊິມາໃຫ້ເບິ່ງໃກ້ໆ ພີ່ນ້ອງ ນີ້ແນວທາງພີ່ນ້ອງ. ໄປລອງເຮັດລອງທຳເບິ່ງເນາະພີ່ນ້ອງເນາະ ເພື່ອນໆ ຊາວສວນກາເຟເຮົາ. ຄລິບນີ້ກະຊິເບິດເທົ່ານີ້ພີ່ນ້ອງເນາະ. ຖ້າເພື່ອນຄົນໃດໄດ້ເຫັນຊ່ອງຢູທູບນີ້ແລ້ວກະກະລຸນາກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີ. ຈຸດຖ່າຍທຳຢູ່ບ້ານນ້ຳຕາງພີ່ນ້ອງ. ຊ່ອງນີ້ກະເປັນຊ່ອງສ້າງລາຍໄດ້ມາຜ່ານສົມບູນພີ່ນ້ອງ ແຕ່ວ່າກະຍັງຂາດທ່ານຜູ້ຊົມ ແລ້ວກະເອັຟຊີເຮົາເນາະ ຍັງຂາດຢູ່ ບໍ່ທັນຫຼາຍພີ່ນ້ອງ ກຳລັງໄດ້ 4,000 ຄົນພີ່ນ້ອງເນາະ. ອັນນີ້ທັງທີມງານ ເອັຟຊີ ແລະ ລູກຄ້າເພິ່ນມາເອົາລົດພີ່ນ້ອງ ມາສ້ອມແລ້ວກະເລີຍມາເອົາ ມາເອົາກະພໍດີຊິໃຫ້ເພິ່ນເມືອລະ ແລ້ວລະ. ຄລິບນີ້ກະມີເທົ່ານີ້ພີ່ນ້ອງ ຂອບອົກຂອບໃຈຫຼາຍໆ ທີ່ເຂົ້າຢ້ຽມເຂົ້າຊົມພີ່ນ້ອງ ຂອບໃຈ.